ນ້ອຍແຫ່ງໜຶ່ງທີ່ງຽບສະຫງົບ, ມີເດັກຊາຍຄົນໜຶ່ງຊື່ຕົ້ນກ້າ. ລາວເປັນເດັກນ້ອຍທີ່ມັກອ່ານປຶ້ມກາຕູນຫຼາຍ, ແຕ່ມື້ໜຶ່ງໃນຂະນະທີ່ຕົ້ນກ້າຍ່າງກັບບ້ານ, ລາວໄດ້ພົບເຫັນຮ້ານຂາຍປຶ້ມເກົ່າທີ່ເບິ່ງຄືວ່າມາຈາກຍຸກອື່ນ. ຮ້ານນີ້ເອີ້ນວ່າ ມຸມຂອງຈິນຕະນາການ. ຕົ້ນກ້າໄດ້ເຂົ້າໄປໃນຮ້ານ ແລະ ໄດ້ພົບກັບລຸງທີ່ມີຄວາມເມດຕາ ທີ່ໄດ້ຍື່ນໜັງສືຕະຫຼົກໃຫ້ເຂົາວ່າ ປຶ້ມນີ້ແມ່ນພິເສດຫຼາຍ, ຈົ່ງອ່ານ ແລະ ລະມັດລະວັງເດີ້. ເມື່ອລາວກັບບ້ານ, ຕົ້ນກ້າໄດ້ເປີດປຶ້ມກາຕູນ ແລະ ອ່ານມັນ ແລະ ທັນທີທັນໃດ ຕົວລະຄອນຈາກປຶ້ມດັ່ງກ່າວນັ້ນກໍປາກົດອອກມາຈາກໜ້າໜັງສືນັ້ນ. ທັງສາມຕົວລະຄອນບອກຕົ້ນກ້າວ່າພວກເຂົາຕົກອອກຈາກປຶ້ມ ເພາະວ່າມີຄົນຮ້າຍຢູ່ໃນເລື່ອງທີ່ມີຊື່ວ່າ ປີສາດມືດມົນ ຜູ້ທີ່ພະຍາຍາມທຳລາຍໂລກແຫ່ງຈິນຕະນາການ ແລະ ພວກເຂົາຕ້ອງການຄວາມຊ່ວຍເຫຼືອຈາກຕົ້ນກ້າ ເພື່ອນຳເອົາຕົວລະຄອນທັງໝົດກັບຄືນສູ່ໜັງສື ແລະ ເອົາຊະນະຄວາມມືດມົນ. ຕົ້ນກ້າເຂົ້າຮ່ວມກັບຟ້າໃສ, ໂດບີ ແລະ ໂຕໂຕ. ເຂົາໄດ້ຮຽນຮູ້ເລື່ອງມິດຕະພາບ, ຄວາມກ້າຫານ ແລະ ການໃຊ້ຈິນຕະນາການໃນການແກ້ໄຂບັນຫາໃນການຜະຈົນໄພຂອງພວກເຂົາ. ໃນທີ່ສຸດພວກເຂົາເຈົ້າທັງສີ່ສາມາດເອົາຊະນະປີສາດມືດມົນ ແລະ ຟື້ນຟູຄວາມສະຫງົບໃຫ້ກັບໂລກກາຕູນ. ເມື່ອທຸກຢ່າງຈົບລົງແລ້ວ, ຕົວລະຄອນທັງໝົດກໍກັບຄືນໄປເຂົ້າໄປໃນໜັງສື ແລະ ຕົ້ນກ້າໄດ້ເກັບຮັກສາປຶ້ມກາຕູນນີ້ເປັນຊັບສົມບັດທີ່ມີຄຸນຄ່າ.